ພຸດທັງ ທຳມັງ ສັງຄັງ ນະມັດສາມິ. ຂໍໂອກາດນຳພໍ່ແມ່ຄູບາອາຈານ ທຸກອົງທຸກຮູບເນາະ, ໂດຍສະເພາະພະອາຈານທອງ ທີ່ຄູບານັບຖືເປັນພໍ່ແມ່ຄູບາອາຈານ ນັບຕັ້ງແຕ່ພັນສາແລກ ໄດ້ປະພຶດໄດ້ປະຕິບັດ ໄດ້ຮູ້ຈັກເພິ່ນ ຖືວ່າເປັນບຸນ ເປັນອາຈານອົງແລກຂອງຄູບາ ທີ່ໄດ້ແກ້ສະພາວະໃຫ້ຄູບາ. ຖ້າບໍ່ມີເພິ່ນ ຄູບາກໍບໍ່ຮູ້ວ່າຄູບາຊິຢູ່ໄດ້ຮອດມື້ນີ້ບໍ່ ຈະໄດ້ມານັ່ງຢູ່ໝ່ອງນີ້ບໍ່. ການລົມ ໄດ້ຈາລິກທຸດົງ ຍັງບໍ່ຮູ້ຈັກຫຍັງເລີຍ. ຫຼັງຈາກທົ່ງໄປໄດ້ 28 ວັນ ກໍໄດ້ຍ່າງຈາລິກທຸດົງອອກມາຈາກສຳນັກ ໄດ້ເຂົ້າປ່າ ຄ່ຳໃສນອນຫັ້ນ ບໍ່ກ້ານອນວັດ. ບໍ່ກ້ານອນວັດເພາະຫຍັງ? ເພາະວ່າພັນສາໜ້ອຍ ພັນສາດຽວ ບໍ່ຮອດພັນສາຊ້ຳນະ ແຄ່ບວດມາ ບວດເດືອນ 5 ເດືອນ 6 ອອກພັນສາແລ້ວກໍເດີນທາງຕໍ່ນະ ແລ້ວກໍອອກມາຍ່າງເຂົ້າ ຄ່ຳໃສນອນຫັ້ນ ບໍ່ກ້ານອນວັດ ເພາະວ່າຫຍັງ? ເພາະວ່າພັນສາຍັງໜ້ອຍ ຄ່ຳຜີປ່າຊ້າກໍນອນຜີປ່າຊ້າ ທັງໆທີ່ຢ້ານຜີເດ້ ແຕ່ຈຳເປັນ ຈຳເປັນຫຍັງ? ບໍ່ກ້ານອນວັດເດ້. ນີ້ແຫຼະ ຕົວຢ້ານນີ້ແຫຼະ ເຮັດໃຫ້ເຮົາໄດ້ສະມາທິ. ແລ້ວກໍມາເຈີຍານິນຢູ່ນີ້ ຢູ່ໝ່ອງບ້ານຫຍັງແຫຼະ ກໍໄປຍ່າງນຳເພິ່ນໄດ້ເທື່ອໜຶ່ງ ແລ້ວກໍຍ່າງມາເລື້ອຍ ເຈີຍາຫຼາຍ ຍາຫຼາຍກໍແນະນຳວັດ ວັດຍາທອງ ຈັດງານປະລິວາດຄັ້ງແລກກໍເຂົ້າໄປແລ້ວ ເພາະວ່າຍ່າງທຸດົງ ບາງມື້ກໍອີ່ມ ບາງມື້ກໍບໍ່ໄດ້ກິນນະ ອົດແດ່ອີ່ມແດ່ ກໍເຂົ້າໄປ ເພື່ອຈະໄປຟັງທຳມະນຳພໍ່ແມ່ຄູບາອາຈານຫຼາຍອົງຫຼາຍຮູບ ແລ້ວກໍໄປເອົາຂໍ້ວັດຂໍ້ປະຕິບັດນຳພໍ່ແມ່ຄູບາອາຈານ. ອິນຊີແຮງເດ້ຄູບາ ແຕ່ພັນສາແລກ ພັນສາສອງ ພັນສາສາມ ໜີຈາສິກຢູ່ວັດຊົມໄຊຍາລາມ 7 ຄືນ ບໍ່ນອນ ບາງມື້ກໍບໍ່ສັນເຂົ້າ ແລ້ວກໍບໍ່ນອນພ້ອມ ຈົນອາຈານເພິ່ນວ່າ ສູດໃຫ້ອອກອົງແລກເລີຍ ເພິ່ນວ່າ ເຮັດປະຕິບັດ ເຮັດໄປແຫຼະ ແຕ່ໃຊ້ຄວາມພຽນຫຼາຍຂະໜາດເດ້ ໃຊ້ຄວາມພຽນຫຼາຍທີ່ສຸດ ກໍຊິມາເຈີລົມແຫຼະ ແລ້ວກໍຍ່າງຂຶ້ນພູຜາຄວາຍ ຢູ່ຖ້ຳຢູ່ເຫວຢູ່ປ່າຢູ່ນັ້ນໄປເລື້ອຍໆ ແລ້ວເຈີພັນສາສອງກໍມາວັດສົມໄຊຍາລາມອີກ ເພິ່ນຈັດງານຍາມໃດມາຍາມນັ້ນ ວັດໄຊຍະພອນ ວັດອັນນັ້ນ ໄປທຸກຄັ້ງ ເພື່ອຫຍັງ? ເພື່ອທີ່ຈະໄປຟັງທຳມະ ເພາະວ່າສະໝອງຂອງເຮົາຄົນບໍ່ມີປັນຍາເດ້ ຕ້ອງໃຊ້ທຳມະເປັນສິ່ງທີ່ເປີດສະໝອງເຮົາ ເພາະວ່າອັດຕາມັນບັງ ບັງຫຼາຍ ທິດຖິມານະບັງຫຼາຍ ຍ້ອນບໍ່ ໂຕເຮົາບໍ່ຍອມຄົນນີ້ແຫຼະ ເຂົ້າຫາພໍ່ແມ່ຄູບາອາຈານ ອົງນັ້ນເທດ ອົງນັ້ນເທດ ມີມື້ໜຶ່ງ ພໍ່ທ່ານສົມບູນເພິ່ນຂຶ້ນເທດ ເພິ່ນວ່າລະໂຕນັ້ນ ລະໂຕນີ້ ລະໂຕນັ້ນ ປະມານ 10 ໂມງກາງຄືນນີ້ແຫຼະ ຄູບາເລີຍຂໍໂອກາດ ຂໍໂອກາດພໍ່ທ່ານລະໂຕໃດແດ່ ທັງໆຕົວເອງຍັງບໍ່ຮູ້ ອາການຂອງໂສດາບັນ ເພິ່ນກໍລະໂຕນັ້ນ ລະໂຕນີ້ ລະໂຕນັ້ນ ມີຄົນທັກທ້ວງຂຶ້ນມາວ່າ ຈະຖາມຫຍັງ ມັນເດິກແລ້ວ ຢາກນອນຫັ້ນນະ ແຕ່ຄູບາຂ້ອງໃຈ ເພາະວ່າຄູບາບໍ່ໄດ້ໃຊ້ໂທລະສັບ 4 ປີບໍ່ໄດ້ໃຊ້ ເພາະວ່າບໍ່ຮູ້ຈັກຊິຟັງທຳມະຫຍັງ ກໍໄດ້ວັດສົມໄຊຍາລາມນັ້ນແຫຼະ ເປັນໃຫ້ໂອກາດຂອງຄູບາເປັນຄັ້ງແລກ ແລະ ພັນສາທີສາມ ຄູບາກໍໄປອີກ ໄປປະຕິບັດນຳພໍ່ແມ່ຄູບາອາຈານນັ້ນແຫຼະ ກໍຍ່າງຂຶ້ນຍ່າງລົງ ເຂົ້າປ່າເຂົ້າຜີປ່າຊ້າ ຢູ່ຖ້ຳພູເຂົາຄວາຍ ຢູ່ໃນຖ້ຳເວລາເກືອບ 6-7 ເດືອນ ຢູ່ຫັ້ນ ແລ້ວກະເມືອຈາກຖ້ຳ ແລ້ວກະເຂົ້າວິປັດສະນາ ເມືອຈາກວິປັດສະນາກໍລົງມາ ໄດ້ຍິນຂ່າວເຂົາຈັດງານກໍໄປ ວັດແກ້ວບຸນທັນບໍ ວັດສົມໄຊຍາລາມ ວັດໄຊຍະພອນ ສາມວັດນີ້ຄູບາໄດ້ໄປ ໄປຟັງທຳມະ ພໍ່ແມ່ຄູບາອາຈານຫຼາຍອົງຫຼາຍຮູບ ໄດ້ສັນເຂົ້າຕົ້ມມັນໄດ້ອີ່ມເດ້ ໄດ້ຟັງທຳມະແດ່ ໄດ້ມີແຕ່ໄດ້ສິ່ງດີໆ ໄດ້ຄົບກັນລະຍານະມິດ ໄດ້ປະພຶດ ໄດ້ປະຕິບັດ ໄດ້ຖາມກັນ ໂຕນີ້ແຫຼະ ເຮົາເຮັດໃຫ້ເກີດ ເຮົາມີກຳລັງຢູ່ໃນການປະພຶດປະຕິບັດນີ້ ແລ້ວກະພັນສາທີສາມ ຄູບາໄປຈຳພັນສາຢູ່ໃນພະອາຈານບຸນຫຼາຍ ແລ້ວຄູບາໄດ້ຍ່າງຈົງກົມ ໄດ້ນັ່ງສະມາທິມື້ໜຶ່ງບໍ່ຕ່ຳກວ່າ 13 ຊົ່ວໂມງ ຂັ້ນຕ່ຳ ຂັ້ນສູງສຸດຮອດ 18 ຊົ່ວໂມງ ແລະ ຄັ້ງແລກຄູບາເຈີສະພາວະ ຄູບາບໍ່ຮູ້ຈັກມືດມົນວ່າຄູບາຈະໄປປຶກສາຜູ້ໃດ ຄູບານັ່ງສະມາທິນີ້ ນັ່ງນິ່ງໆ ຄູບາດຶງລົມເຂົ້າ ມັນດຶງເຂົ້າປ່ອຍອອກ ດຶງຍາວໆ ປ່ອຍຍາວ ເປັນແທ່ງລົມສີຂາວເລີຍ ມັນກໍດຶງລົງ ດຶງລົງ ຈົນຈຳພື້ນເລີຍ ຈຳພື້ນ ຄູບາຕົກໃຈ ຄູບາກັບໄປນອນ ກັບໄປນອນປຶບ ນອນບໍ່ໄດ້ ມັນຢາກຍ່າງ ກໍໃຫ້ມັນຍ່າງ ຍ່າງໄປບາດນີ້ ອອກໄປຍ່າງທາງຈົງກົມ ຍ່າງມັນຊິລອຍບາດນີ້ ໂຕເບົາ ຮູ້ສຶກວ່າມັນຊິລອຍຂຶ້ນ ຈົນຈັບກົກໄມ້ໄວ້ ຈະເຮັດຈັ່ງໃດດີບາດນີ້ ຈະໂທໄປຖາມອາຈານ ອາຈານເປັນໃດ ອາຈານວ່າ ອາຈານທອງເພິ່ນ ຊ່ວງນັ້ນເພິ່ນກໍໄປຈຳວິປັດສະນາຢູ່ຫຼັກ 6 ເພິ່ນວ່າ ເບິ່ງມັນ ເບິ່ງມັນໄປເລື້ອຍ ມີສະຕິຄຸມມັນ. ມື້ທີສອງມາໄປນັ່ງອີກ ນັ່ງມັນດຶງລົງອີກບາດ ດຶງລົມ ກ່ອນຊິເກີດສະພາວະນະ ລົມນີ້ນະ ມັນຈະເປັນແທ່ງ ເປັນຄວັນຢາສູບ ຕຸດ ປຸດ ປຸດ ດຶງເຂົ້າປ່ອຍອອກ ປຸດ ປຸດ ຫາຍ ປຸບ ດຶງລົງ ປຶບ ຈົນໜ້າຈຳພື້ນເລີຍນະ ໂຕມັນດຶງລົງ ມັນໜ່ວງລົງນະ. ຄູບາກໍບໍ່ຮູ້ວ່າສະພາວະຫຍັງ ຄູບາກໍດຶງມາ ກັບໄປນອນ ນອນໄປດຶງລົມ ມັນດຶງ ມັນແລ່ນເອງລົມມັນນະ ດຶງເຂົ້າປ່ອຍອອກ ມັນແລ່ນເອງ ເປັນອໍໂຕ້ຂອງມັນນະ ເປັນຄວັນຢາສູບ ປຸດ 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 ຫາຍ ປຸບ ດັບປິງຂຶ້ນໄປ. ຄູບາລອຍຢູ່ກາງອາກາດ ຝົນຕົກຟ້າຮ້ອງ ຄູບາບໍ່ຮູ້ຈັກຫຍັງເລີຍ. ພໍຄູບາມີຄວາມຄິດປຶບ ມັນດຶງອອກມາເລີຍ ນອນຢູ່ໝ່ອງເກົ່າ. ແລ້ວຕອນເຊົ້າມາ ຄູບາໂທໄປຖາມພະອາຈານທອງ ອາຈານ ຂ້ານ້ອຍດັບເມື່ອຄືນ ອິງດັບຂຶ້ນເທິງຟ້າພຸ້ນ ລອຍຢູ່ກາງອາກາດ. ອາຈານທອງ ໂອ້ຍ ສາທຸ ນ້ຳຕາຄູບາໄຫຼຄໍ. ກ່ອນຊິອອກສະມາທິ ໂອ້ ຄູບາວ່າ ຄູບາມີບຸນແທ້ ນ້ຳຕາໄຫຼ ເຈີຍາດເຈີໂຍມ ເຈີພັນນີ້ ຄູບາສົງສານເຂົາ ເຫັນເຂົ້າຕິບໜຶ່ງເຂົາແບກມາ ມາລົງສັງຫານ ໂອ້ ຄູບາຊິເອົາຫຍັງເດ້ມາຕອບແທນເພິ່ນ ນ້ຳຕາໄຫຼຢູ່. ແລ້ວມື້ທີສອງບາດນີ້ ໄປນັ່ງໃນສາລາກັບຍາຂໍເລີຍ ແຂ່ງກັນເດ້ ແຂ່ງກັນນັ່ງສະມາທິ ແຂ່ງກັນນິຈະສິກ ແຂ່ງກັນກັບຍາຂໍ. ຕົ້ນໄມ້ລົ້ມລົງມາອີກສອກໜຶ່ງຈຶ່ງຊິຮອດ ຍັງບໍ່ລຸກໜີນະ. ຄວາມແຂ່ງກັນນະ ຍອມຕາຍ ພາຍຸເຂົ້ານະ ແລ້ວກໍເວລາມັນຊິດັບ ມັນອິງໆ ດັບໄປເລີຍ ລອຍຢູ່ກາງອາກາດ. ກໍໂທໄປຖາມອາຈານເພິ່ນ ຖ້າອາຈານເພິ່ນກໍແກ້ໃຫ້ ຖ້າບໍ່ມີອາຈານແກ້ໃຫ້ມື້ນັ້ນ ຄູບາກໍຈັກຊິເປັນຈັ່ງໃດ ຍັງບໍ່ຮູ້ຈັກ. ຕໍ່ມາອອກພັນສາ ຄູບາກໍຈາລິກໄປຕາມພີພາສາ ຕາມປ່າຕາມເຂົາ ຕາມຂຶ້ນຮອດຫຼວງພະບອກ ຫຼວງພະບາງ ໄປເລື້ອຍໆ. ກັບມາຈັດງານກັບມາອີກ ມາຄາວນີ້ກໍເຈີພະທາດສົມບູນ ພະທາດສົມບູນກໍແກ້ໃຫ້ ແກ້ໃຫ້ຍັງບໍ່ຢຸດ ກັບໄປຫາອາຈານໃຫຍ່ຢູ່ພູຄວາຍ ເພິ່ນກໍແກ້ໃຫ້ ແຕ່ອັດຕາບໍ່ຍອມຟັງ. ທິດຖິມານະ ອັດຕາຕົວຕົນມັນສູງ ກິເລດຕົວນີ້ ກໍໄປຫາຫຼວງຕາສິນຄິດ ຫຼວງຕາສິນຄິດກໍແກ້ໃຫ້ອີກ ກໍຟັງຢູ່ໜ້ອຍໜຶ່ງ. ແລ້ວກໍໄດ້ໄປອິນເດຍກັບພະອາຈານທອງ ລວມໝູ່ຄະນະສົງສົມໄຊຍາລາມ ໄປແລ້ວທີນີ້ໄປນັ່ງຢູ່ພຸດທະຄະຍາ ເໝືອນກັບເຈີພໍ່ ເໝືອນກັບລູກບໍ່ເຄີຍເຈີພໍ່ມາຫຼາຍພົບຫຼາຍປີຫຼາຍຊາດ ໄປນັ່ງຢູ່ຈົນ ນັ່ງເທົ່າໃດກໍບໍ່ອີ່ມຈັກເທື່ອນະ ນັ່ງມ່ວນສຸດໆ ນັ່ງແຕ່ຕີ 5 ຈົນຮອດ 9 ໂມງ ປ່ຽນສະຫຼັບສັບປ່ຽນໄປ ໄປສັນເຂົ້າມາ ມານັ່ງຕໍ່ ນັ່ງມ່ວນທີ່ສຸດເລີຍ ໄປຖ້ຳມະຫາກັດສະປະກໍນັ່ງ 3-4 ຊົ່ວໂມງ ນັ່ງຢູ່ຫັ້ນນະ ໄປກຸສິນາລາກໍນັ່ງຢູ່ຫັ້ນ ຈັກຢູ່ພຸດທະຄະຍາເຈີໂຍມທີ່ວ່າເຂົາປົດລັອກໃຫ້ ໂຍມແມ່ຊີແມ່ຂາວນີ້ແຫຼະ ສີລັງກາບໍ ມຽນມາບໍ ຫຼາຍປະເທດ ມັນປີຕິມັນເກີດ ກົ້ມກາບອັນນັ້ນ ພຸດທະເມດຕາ ຜ້າຖົງຂອງແມ່ຊີແມ່ຂາວນັ້ນ ຍາດໂຍມນະ ຂວ້ຳຫົວຂອງຄູບາ ຂວ້ຳໄປຂວ້ຳມາ ຂວ້ຳໄປຂວ້ຳມາ ຄູບາອີ່ມປີຕິ ຄູບາບໍ່ຮ້າຍບໍ່ຫຍັງ ຄູບາຫຼຽວເຫັນຈິດໂຕເອງ ມັນຖະຫຼົ່ມລົງມາ ອັດຕາຖະຫຼົ່ມ ໂອ້ ຄູບາສະຫວ່າງໄສວເລີຍ ເມື່ອສະຫວ່າງໄສວປຶບ ຄູບາຕິດ ຮູ້ຈັກໝູ່ມັນຕິດແລ້ວຄືອັດຕາ ກັບມາຈາກອິນເດຍ ຄູບາກໍອະທິຖານ ຮັບໃຊ້ ອະທິຖານວ່າຈະເລົ່າປະສົບປະການໃຫ້ຍາດໂຍມໄດ້ຟັງ. ນີ້ແຫຼະ ການປະພຶດປະຕິບັດ ຄູບາກໍເລີຍໄດ້ສະມາທິ ສະມະຖະ. ຖ້າຜູ້ໃດຢາກໄດ້ ຕ້ອງໃຊ້ຄວາມພຽນ ໄປນຳພະອາຈານເພິ່ນ ເພິ່ນມີຂອງດີທີ່ຈະສອນເຮົາ ໃຫ້ເຮົາໄດ້ສະມາທິ. ຄູບາກໍໄປຢູ່ວັດສົມໄຊຍະລອມ ກໍຄັ້ງໜຶ່ງກໍ 10 ມື້ 15 ມື້ ໄປປະພຶດປະຕິບັດ ແລ້ວອອກມາ ແລ້ວກໍຍ່າງຈາລິກທຸດົງໄປ ໂດຍບໍ່ມີວັດບໍ່ມີວາ ຫາກັບມາເລີ່ມຕັ້ງສຳນັກຢູ່ນີ້. ຄູບາໄດ້ເຈີລົມສາມຢ່າງ ລົມຄວັນຢາສູບຄັ້ງທີໜຶ່ງ ເປັນແທ່ງເປັນແທ່ງ ລົມຫາຍໄປ ດັບໄປ ຊານຫຍັງຄູບາບໍ່ຮູ້ ແຕ່ຄູບາຮູ້ວ່າມັນດັບ. ດັບນີ້ຈະບໍ່ມີຫຍັງເດ້ ສັນຍາກໍບໍ່ມີເດ້. ດັບນີ້ ຄັນມີສັນຍາສະແດງວ່າຍັງບໍ່ດັບ ຍັງມີຄວາມຄິດຢູ່. ເບິ່ງລົມນີ້ດຶງໄປ ຈົນເຫັນຄວາມເກີດດັບ ເກີດດັບ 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 ຈົນຫາຍໄປ. ຄັນມີລົມນີ້ ຄັນມີລົມຈະບໍ່ມີຄວາມຄິດ ໂຕເຮົາຊິເບົາ ເຮົາຈະບໍ່ຟຸ້ງຊ່ານ ເຮົາຈະມ່ວນ ເຮົາຈະມີຄວາມສຸກ. ຄັນມີລົມໃນຫູດັງນີ້ ຖ້າບໍ່ມີລົມ ສະແດງວ່າເຮົາມີຄວາມຄິດ ໂຕເຮົາຊິໜັກ ຈິດໃຈເຮົາຊິຟຸ້ງຊ່ານ ເຮົາຈະຟຸ້ງຊ່ານ ເຮົາຈະອອກຈາກສະມາທິ ນັ່ງໄດ້ບໍ່ໄດ້ເຫິງ ເວທະນາມັນເກີດ. ເວລາຫຼັບຕາເຂົ້າມາປຶບ ຄວາມຄິດມັນລຸມເຂົ້າ ລຸມເຂົ້າ ລຸມເຂົ້າ ສອງສາຍ ແລ້ວກໍຄວາມເວທະນາມັນຜ່າກາງ ຫົວໃຈນີ້ກໍສັ່ນຫວັ່ນໄຫວແລ້ວບັດນີ້ ຄັນຍອກໆແງກໆແລ້ວບັດນີ້ ຄັນໃບໜ້າໃບຕາ ຄັນຕາມຄິ້ວຕາມຫຍັງ ຄັນຕາມແຂ້ງຕາມຂາ ເຈົ້າກໍອອກມາເກົາ ອອກມາເກົາປຶບ ເຈົ້າຂາດຄວາມຕັ້ງໝັ້ນ ຂາດຄວາມຕັ້ງໝັ້ນແລ້ວ ເຈົ້າກໍຊິບໍ່ໄດ້ສະມາທິ. ບາງຄັ້ງເປັນໃຍແມງມຸມນະ ຄອບໃບໜ້າໃຫ້ເຈົ້າ ໃບໜ້າປຶບ ມັນກໍຄັນແລ້ວ ມັນຄັນແລ້ວກໍປັດ ໂອ້ຍ ມີແຮງເດ້ ມັນວ່າ ເຈົ້າຂາດຄວາມຕັ້ງໝັ້ນ. ເພາະສະນັ້ນ ເຮົາຕັ້ງຢູ່ໃນລົມ ເອົາລົມເປັນເຄື່ອງຢູ່ ໃຫ້ມີສະຕິຢູ່ກັບລົມ. ຖ້າຜູ້ໃດເຫັນລົມ ຜູ້ນັ້ນນະ ຈະມີຄວາມສຸກດ້ວຍອານາປານະສະຕິ ລີມລົດຊາດຂອງມັນ ໂອ້ຍ ມີຄວາມສຸກຫາປະມານບໍ່ໄດ້. ເວລາຍ່າງຄືກັນ ຖ້າເກີດວ່າເຮົາສົ່ງຈິດອອກນອກ ເຮົາຈະເມື່ອຍ ເຮົາຈະບໍ່ມີພະລັງ. ຖ້າເຮົາຢູ່ກັບການສຳຜັດພື້ນດິນ ຊ້າຍຂວາ ຊ້າຍຂວາ ຜູ້ນັ້ນຈະມີພະລັງ. ເມື່ອນັ່ງສະມາທິປຶບ ຕັ້ງໂຕຕົງໆ ດຳລົງສະຕິໃຫ້ໝັ້ນ ຢູ່ກັບລົມຫາຍໃຈ ຄວາມຄິດມັນຈະຄິດຫຍັງກໍແລ້ວແຕ່ ປ່ອຍມັນໄປ ບໍ່ສົນໃຈຄວາມຄິດ ມັນຈະຄິດດີຫຼືຄິດຮ້າຍ ມັນຈະປຸງແຕ່ງດີໆເຂົ້າມາກໍບໍ່ຕ້ອງສົນໃຈ ສົນໃຈແຕ່ລົມຫາຍໃຈ. ຄັນເຈົ້າສົນໃຈລົມຫາຍໃຈ ໂຕເຈົ້າຊິເບົາ ປຽບກໍສະເໝືອນນັ່ງຢູ່ໃນກາງອາກາດແຫຼະ. ຖ້າຜູ້ໃດເຂົ້າໄປເຫັນຈຸດຕົງນີ້ ລົມລະອຽດ ເຖິງຄວັນຢາສູບ ເຖິງເປັນແທ່ງສີຂາວ ເຖິງເປັນເມກ 1 ນາທີ 2 ນາທີ ເຂົ້າສະມາທິໄດ້. ໂຕແຂງເປກແລ້ວມັນຈະດຶງມັນເອງນະ ແຂງເປກເລີຍ ມັນຈະບໍ່ເອງຊ້າຍເອງຂວາ. ເຈົ້າຈະມີຄວາມສຸກ ເຫັນແຕ່ຄວາມເກີດດັບ ເກີດດັບ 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 ເກີດດັບນີ້. ເວລາອອກຈາກສະມາທິ ເຮົາເບິ່ງຈິດ ເບິ່ງສຽງກະທົບ ຜູ້ນີ້ຮ້າຍ ຜູ້ນີ້ເວົ້າບໍ່ດີ ຜູ້ນີ້ເວົ້າບໍ່ມ່ວນ. ບໍ່ມ່ວນເພາະຫຍັງ? ເພາະຄວາມບໍ່ພໍໃຈ ເພາະມັນຄິດຊົ່ວໆ. ຖ້າມັນຄິດດີ ຄວາມສຸກຈະເກີດ. ຖ້າມັນຄິດບໍ່ດີ ມັນກະຊິເປັນທຸກ. ນີ້ແຫຼະ ເຮົາຕ້ອງຈອບເບິ່ງຄວາມຄິດທີ່ເປັນອະກຸສົນ ຄວາມຄິດທີ່ບໍ່ດີ. ຖ້າມັນຄິດບໍ່ດີມື້ໃດ ສະແດງວ່າພະຍາມານມື້ນັ້ນ ຄວາມທຸກຈະເກີດຂຶ້ນກັບເຈົ້າ. ມັນຄິດບໍ່ພໍໃຈຜູ້ໃດ ສະແດງວ່າມັນນະຄືໂຕສັດຕູອັນດັບໜຶ່ງເລີຍ. ນີ້ຈອບເບິ່ງ ຜູ້ໃດຈອບເບິ່ງຄວາມຄິດໂຕຊົ່ວໆນະ ໂຕຄວາມຄິດບໍ່ດີນະ ຜູ້ນັ້ນຈະເຫັນຈິດໂຕເອງ. ຈອບມັນເບິ່ງ ເວລາຍ່າງຈົງກົມ ໝູ່ກັນລະຍານະມິດຫຼາຍໆນີ້ ຈອບເບິ່ງ ຈອບເບິ່ງ. ເວລາໝູ່ເວົ້າມາ ສຽງກະທົບມາ ຈອບເບິ່ງຈິດໂຕເອງນະ ຜູ້ນັ້ນຈະສະຫວ່າງ. ເວລາສັນເຂົ້າຄືກັນ ເວລາຍ່າງ ເວລາເວົ້າຫຍັງກໍກັນ ໃຜສຽງ ເຮົາຈະເບິ່ງຈິດຕົວເອງ ມັນຈະອອກ ມັນຈະແຕກຟົ້ງຟົ້ງເລີຍ. ເວລາໝູນ ຄູບາເປັນຫຍັງມັນເຖິງລະເບີດ? ຍ້ອນຄູບາບໍ່ມີປັນຍາ. ມັນກໍຈະເກີດສະພາວະຫຼາຍ. ເມື່ອເກີດສະພາວະຫຼາຍແລ້ວ ຈິດມັນລະອຽດ ລະອຽດແລ້ວກໍຟັງທຳມະແລ້ວມັນກໍຊິແຕກສານ. ນີ້ແຫຼະ ເພາະສະນັ້ນ ຄົນທີ່ຍັງບໍ່ທັນເຈີລົມຫາຍໃຈ ຍັງບໍ່ໄດ້ລົມຫາຍໃຈສາມຢ່າງນີ້ ຈົ່ງຕັ້ງໃຈເດີ. ຄັນເຈີລົມຫາຍໃຈແລ້ວ ໂອ້ຍ ເຈົ້າຊິເຂົ້າເຖິງພະລັດຕະນະໄຕ ເຂົ້າໄປເຖິງພະພຸດ ພະທຳ ພະສົງ ເປັນສະລະນະທີ່ເພິ່ງອັນສູງສຸດເລີຍ. ຈະບໍ່ເອົາຜີສາງນາງໄມ້ ຈະບໍ່ເອົາເທວະດາ ຈະບໍ່ເອົາພົມ ຈະບໍ່ເອົາຫຍັງເລີຍ ເປັນສະລະນະເລີຍ. ເອົາແຕ່ພະພຸດ ພະທຳ ພະສົງເປັນສະລະນະເລີຍ. ເຈົ້າຈະເຮັດເພື່ອສົງ ບໍ່ເຮັດເພື່ອໂຕເອງເລີຍ ເຮັດເພື່ອຄະນະສົງຢ່າງດຽວ. ນີ້ຄູບາກໍດີໃຈມື້ນີ້ ຂໍໂມທະນາກັບພໍ່ແມ່ຄູບາອາຈານ ແລ້ວກໍແມ່ຊີແມ່ຂາວ ພ້ອມສາມະເນນທຸກອົງທຸກຮູບທີ່ໄດ້ໃຫ້ໂອກາດຂ້ານ້ອຍໄດ້ຕ້ອນຮັບ. ແຕ່ຂ້ານ້ອຍຈະປາລະນາໄວ້ວ່າ ໃນຊາດນີ້ຄູບາຈະເຮັດເພື່ອສົງ ທຸກສິ່ງທຸກຢ່າງຈະເຮັດເພື່ອສົງ. ຂໍເອົາລົມຫາຍໃຈເປັນເຄື່ອງເດີມພັນທັງຊີວິດ ຊິອຸທິດໃຫ້ສົງແກ່ພະພຸດທະສາສະໜາໃນຊາດນີ້. ຂໍຊາດນີ້ຄູບາບໍ່ຂໍຫຍັງຫຼາຍ ຂໍຈົນລົມຫາຍໃຈສຸດທ້າຍ ຄູບາຈະເຮັດເພື່ອສົງ ແລ້ວກໍຈະບຳເພັນພຽນພາວະນາ ເປັນເຄື່ອງປະຕິບັດທຳບູຊາໃຫ້ພໍ່ແມ່ຄູບາອາຈານ. ຖ້າເກີດຜິດພາດປະການໃດ ຄູບາກໍຂໍໂທດຂໍອະໄພເນາະ. ຂໍໃຫ້ຍາດໂຍມຈົ່ງມີແຕ່ຄວາມສຸກຄວາມຈະເລີນ. ຂໍໃຫ້ທຸກຄົນເຫັນແຈ້ງໃນທຳຕາມຄວາມເປັນຈິງດ້ວຍເຖີດ. ສາທຸ.